ດືອນນີ້ກໍເດືອນ 3 ພີ່ນ້ອງ ກະມັນຄ່ອນແລ້ວ ຄ່ອນຊິໝົດແລ້ວ ຍັງອີກມື້ໜຶ່ງ ກະໝົດເດືອນ 3 ເດືອນ 4 ອອກມາ ກະໃກ້ເຂົ້າມາແລ້ວ ກະວັນເວລາກະໄດ້ ກະເດືອນນີ້ກະຜ່ານໄປ ເດືອນໜ້າກະກ້າວເຂົ້າມາ ເດືອນ 4 ໃກ້ຊິມາແລ້ວ ກະວັນທີ 13 14 15 ກະເປັນວັນປີໃໝ່ລາວເດ້ເນາະ ຕາມປະເພນີຮີດຄອງເຮົາກະໄດ້ ປີໃໝ່ລາວໃກ້ຊິມາເຖິງແລ້ວ ສະນັ້ນຈຶ່ງວ່າ ຄົນຫຼວງຫຼາຍຢູ່ໃສກະແລ້ວແຕ່ ກະຫຼັ່ງຂຶ້ນໄປບ້ານເກີດເມືອງນອນຂອງໃຜມັນ ເຫັນດ້ວຍເວົ້າ ໂດຍສະເພາະກັບຄົນຢູ່ກຸງເທບ ເມືອງໄທກະຫຼັ່ງຂຶ້ນໄປທາງເໜືອ ວ່າໄປປີໃໝ່ລາວ ເອແມນ ຂອບຄຸນພະເຈົ້າ ເພາະວ່າປີໃໝ່ໃກ້ເຂົ້າມາ ກະປີເກົ່າກະຫວນໄປ ກະເບິດໄປສຳລັບປີລາວເຮົາ ພຸດທະສັກກະລາດ. ສະນັ້ນຈຶ່ງວ່າໃນຄຣິສຕະສັກກະລາດກໍກ້າວເຂົ້າມາເດືອນທີ 3 ແລ້ວ ກະຜ່ານໄປແລ້ວ ຊິຜ່ານ ຍັງເຫຼືອອີກມື້ໜຶ່ງພີ່ນ້ອງ ມື້ອື່ນເປັນມື້ສຸດທ້າຍ 31. ກໍຂອບຄຸນພະເຈົ້າ ສະນັ້ນຈຶ່ງວ່າ ມີຫຼາຍສິ່ງຫຼາຍຢ່າງເກີດຂຶ້ນພີ່ນ້ອງໃນໂລກນີ້ ນັ້ນຈຶ່ງວ່າເສິກເສືອ ສົງຄາມຫຍັງກໍແລ້ວແຕ່ ອຸທະກະໄພ ພາຍຸ ລົມພາຍຸພັດ ແຜ່ນດິນໄຫວ ພູເຂົາໄຟລະເບີດ ເກີດຂຶ້ນທຸກບ່ອນທຸກແຫ່ງຄູ່ມື້ນີ້ ແຕ່ວ່າເສິກສົງຄາມກໍເກີດຂຶ້ນ ມະນຸດກໍບໍ່ມີຄວາມທ່ຽງທຳ ບໍ່ສັດຊື່ ສໍ້ໂກງ ຫຼາຍສິ່ງຫຼາຍຢ່າງເກີດຂຶ້ນພີ່ນ້ອງ. ເອແມນ ຂອບຄຸນພະເຈົ້າ ອະທິຖານເຜື່ອພີ່ນ້ອງຢູ່ໃນປະເທດໄທ ແລະກໍຢູ່ໃນປະເທດພະມ້າ ທີ່ກຳລັງຖືກແຜ່ນດິນໄຫວຖະຫຼົ່ມບ້ານເມືອງຂອງເຂົາເຈົ້າ. ອັນນັ້ນມັນບໍ່ແມ່ນພະເຈົ້າລົງໂທດເດ້ພີ່ນ້ອງ ເຈົ້າລົງໂທດ ພະເຈົ້າບໍ່ໄດ້ລົງໂທດມະນຸດ ເພາະວ່າມະນຸດບໍ່ຍອມເຊື່ອຟັງ. ພະເຈົ້າບອກວ່າ ພະເຈົ້າມາແລ້ວນະ ພະຜູ້ໂຜດໃຫ້ພົ້ນນະ ພວກເຮົາກໍຍັງລໍຖ້າຢູ່ນະ ລໍຖ້າມື້ນັ້ນມື້ນີ້ ຖ້າວ່າພະເຈົ້າຊິມາ ພະສີອະລິເມດໄຕຊິມາ ເພິ່ນຊິມາໂຜດ ເພິ່ນວ່າ ພະສີອະລິເມດໄຕຊິມາໂຜດ ໃຫ້ໂລກນີ້ພົ້ນ ໃຫ້ມະນຸດໄດ້ພົ້ນ ພົ້ນຈາກຫຼາຍສິ່ງຫຼາຍຢ່າງທີ່ເກີດຂຶ້ນໃນໂລກນີ້. ເອແມນ ຂອບຄຸນພະເຈົ້ານີ້ພີ່ນ້ອງ. ອັນນີ້ເປັນສິ່ງສັນຍານທີ່ບອກວ່າເຕືອນໄວ້ວ່າ ໃນມາທາຍບົດທີ 24 ວ່າພະເຈົ້າໄດ້ເຕືອນວ່າ ໂລກນີ້ກຳລັງຈະສິ້ນສູນໄປນະ ເພາະວ່າພະເຈົ້ານັ້ນມາແລ້ວນະ ອົງພະຜູ້ໂຜດໃຫ້ພົ້ນນະ ໄດ້ມາແລ້ວນະ ແຕ່ພວກເຮົາຍັງບໍ່ໄດ້ເຫັນນະ. ເອແມນ ຂອບຄຸນພະເຈົ້າ ຈຶ່ງວ່າພວກເຮົາບໍ່ໄດ້ເຫັນນະ. ແຕ່ວ່າພວກເຮົາບໍ່ໄດ້ຮູ້ຈັກວ່າພະອົງມາແລ້ວໃນໂລກນີ້ ມີແຕ່ພວກເຮົາກໍລໍຖ້າຢູ່. ເມື່ອການລໍຄອຍມາກໍເຖິງຫຼາຍຟ້າຫຼາຍປີ ຫຼາຍຄົນກໍຕາຍ ຄືຜູ້ຂ້າເກີດຂຶ້ນມາກໍ ໂອ້ ເພິ່ນກໍຖ້າແຕ່ພະສີອະລິເມດໄຕຊິມາໂຜດໂລກ ເພິ່ນວ່າ ແຕ່ຢ່າງໜ້ອຍກໍຜູ້ທີ່ກ່າວ ຜູ້ທີ່ບອກຫັ້ນກໍຕາຍໄປໝົດແລ້ວນະ ເພິ່ນກໍຍັງບໍ່ໄດ້ຮູ້ພະສີອະລິເມດໄຕນະ. ເອແມນ ຂອບຄຸນພະເຈົ້າ. ແຕ່ພວກເຮົາທີ່ຍັງຢູ່ໃນໂລກນີ້ກໍເໝືອນກັນ ໂດຍສະເພາະບ້ານເຮົາເມືອງເຮົາ ໄພ່ພ້າປະຊາກອນຫຍັງຄືກັນ ກໍລໍຖ້າພະສີອະລິເມດໄຕ ຜູ້ທີ່ມາໂຜດໂລກຫັ້ນມານະ ຍັງລໍຖ້າຢູ່. ສະນັ້ນເຖິງວັນຈະສິ້ນໂລກແລ້ວນະ ຍັງລໍຖ້າຢູ່ນະ. ເອແມນ ຂອບຄຸນພະເຈົ້າພີ່ນ້ອງ. ອັນນີ້ຈັ່ງວ່າມາທາຍບົດທີ 24 ຈະ ຈັ່ງບອກວ່າວັນສິ້ນໂລກມາເຖິງແລ້ວ. ຄືທຸກສິ່ງມັນເກີດຂຶ້ນ ເກີດຂຶ້ນຫຍັງ? ເສິກສົງຄາມ ແຜ່ນດິນໄຫວ ພູເຂົາໄຟລະເບີດ ເກີດໝົດທຸກຫົນທຸກແຫ່ງ. ສິ່ງທີ່ບໍ່ເຄີຍເກີດກໍເກີດ ສິ່ງທີ່ບໍ່ເຄີຍເຫັນກໍເກີດ. ອັນນີ້ເປັນສິ່ງທີ່ເຕືອນບອກວ່າ ວັນສິ້ນໂລກໃກ້ມາເຖິງແລ້ວພີ່ນ້ອງ. ເອເມນ ຂອບຄຸນພະເຈົ້ານະ. ສະນັ້ນພວກເຮົາຍັງລໍຖ້າຢູ່ວ່າ ພະສີອະໄນເມດໄຕບໍ ພະເມຊິອາບໍ ຊິມາໂຜດໃຫ້ພົ້ນນີ້ ຍັງລໍຖ້າຢູ່ ຍັງຖ້າຢູ່ນະ. ສະນັ້ນຈຶ່ງວ່າຂອບຄຸນພະເຈົ້າ ຈຶ່ງວ່າພໍ່ແມ່ປູ່ຍ່າຕາຍາຍ ຜູ້ທີ່ເຮົາໄດ້ບັງເກີດມານຳເພິ່ນຢູ່ໃນບ້ານເມືອງຂອງເຮົາ ເພິ່ນກໍໄດ້ບອກວ່າ ພະສີອະໄນເມດໄຕຈະມາບັງເກີດ ພະອົງນັ້ນແຫຼະຈະເປັນຜູ້ນຳເຮົາໄປສູ່ຄວາມພົ້ນຄວາມລອດ. ເອເມນ ຂອບຄຸນພະເຈົ້ານະພີ່ນ້ອງ. ເຫິງປານໃດແຫຼະ ພີ່ນ້ອງເຫຼົ່ານັ້ນກໍຍັງບໍ່ ຕາຍໄປໝົດແລ້ວ. ພໍ່ແມ່ຂອງຜູ້ຂ້າກໍຕາຍໄປແລ້ວ ຜູ້ທີ່ເວົ້າເລື່ອງນີ້. ອີ່ປູ່ອີ່ຕາ ອີ່ນ້າບ່າວຊາວສິດ ກໍຕາຍໄປໝົດແລ້ວນະ. ເພິ່ນຍັງບໍ່ເຫັນພະເມຊິອານັ້ນ ພະສີອະໄນເມດໄຕມາບັງເກີດນະ ມາໂຜດໂລກໃຫ້ພົ້ນນະ. ເອເມນ ຂອບຄຸນພະເຈົ້າພີ່ນ້ອງ. ເພາະວ່າຄວາມຈິງນີ້ເດ້ ເຖິງຂັ້ນວ່າໃນພະຄຳພີກໍໄດ້ກ່າວບອກວ່າ ວັນສິ້ນໂລກຈະມາເຖິງນະ ພະເຈົ້າຈະມາແລ້ວນະ. ພະເຈົ້າຈະມາປົກຄອງໂລກນີ້ນະ. ເມື່ອພະເຈົ້າມາປົກຄອງໂລກ ໝາຍຄວາມວ່າທຸກສິ່ງເປັນໄປດ້ວຍສົມບູນ. ສະນັ້ນກ່ອນພະເຈົ້າຈະມານະ ໂລກນີ້ຈະສະຫຼາຍນະ. ຫຼາຍສິ່ງຫຼາຍຢ່າງທີ່ເກີດຂຶ້ນໃນໂລກນີ້ ເຮັດໃຫ້ເຮົາໄດ້ຮູ້ຈັກວ່າ ໂອ້ ເລື່ອງມັນເກີດຂຶ້ນມາ. ພະອົງໄດ້ບອກວ່າພະເຈົ້າຈະມາໃນໂລກນີ້ ກັບມາຄັ້ງທີສອງ. ເອເມນ ຂອບຄຸນພະເຈົ້ານະ. ເຮົາຍັງບໍ່ຮູ້ຈັກ ເຫັນແຜ່ນດິນໄຫວກໍພະເຈົ້າລົງໂທດຜົວ ບໍ່ແມ່ນ. ອັນນີ້ບໍ່ແມ່ນພະເຈົ້າລົງໂທດເດີພີ່ນ້ອງເດີ ແມ່ນຄຳບອກກ່າວວ່າ ວັນສິ້ນໂລກ ມະນຸດນີ້ຈະໝົດແລ້ວນະ ມາເຖິງແລ້ວນະ. ເມື່ອພະອົງຈະກັບມາຄັ້ງທີສອງນັ້ນ ເຫດການມັນຈະເປັນແບບນີ້ນະ. ມັນຈະບໍ່ແມ່ນວ່າ ໂອ້ ມາແບບສະຫງ່າຜ່າເຜີຍ. ສະນັ້ນຈັ່ງວ່າ ພະອົງມາແບບສະຫງ່າຜ່າເຜີຍ ແຕ່ໂລກນີ້ນະຈິບຫາຍນະ. ເພາະເປັນຫຍັງຈິບຫາຍ? ບໍ່ເຊື່ອນີ້ເດ້ ບໍ່ເຊື່ອພະເຈົ້ານະ. ເອເມນ ຂອບຄຸນພະເຈົ້ານະ. ຄິດເຖິງຊາວພະມ້າ ພີ່ນ້ອງຊາວພະມ້າ ເປັນຈັ່ງໃດ? ຮຸ່ງເຮືອງເຫຼືອງເຫຼື້ອມ ແລະ ຫຍັງກໍໄດ້ ວັດວາອາຮາມ ແມ່ນຫຍັງກໍແລ້ວແຕ່ ລໍຖ້າພະເມຊິອາເດ້. ແມ່ນຈັ່ງວ່າ ບໍ່ວ່າໃສ ປະເທດເຮົາ ບ້ານເຮົາຄືກັນ ຍັງລໍຖ້າພະເມຊິອາຢູ່. ສະນັ້ນ ເຈົ້າ ເຫດການມັນເກີດຂຶ້ນແນວນີ້ນະ ເປັນສິ່ງທີ່ເຕືອນບອກວ່າ ພະອົງຈະກັບມາແລ້ວນະ ພະອົງຈະກັບມາອີກນະ ຈະມາປົກຄອງໂລກນີ້. ສະນັ້ນ ທຸກສິ່ງໄດ້ບົ່ງບອກໃຫ້ເຮົາວ່າ ພະເຈົ້າຈະກັບມາອີກ. ເອເມນ. ມັນສັ່ນສະເທືອນໝົດເດ້. ສົງຄາມຄືກັນ ກະສັດຕໍ່ກະສັດລົບກັນ ບ້ານຕໍ່ບ້ານລົບກັນ ປະເທດຕໍ່ປະເທດລົບກັນ ແຜ່ນດິນໄຫວ ພູເຂົາໄຟລະເບີດ. ນີ້ແຫຼະ ມັນເປັນຈັ່ງຊີ້ພີ່ນ້ອງ ເຫັນຢູ່ໃນທຸກວັນນີ້ ເຮົາຍັງບໍ່ຮູ້ຈັກນະ. ດັ່ງນັ້ນ ສຳລັບໃນຄອບຄົວເຮືອນຊານຄືກັນ ໃນຄອບຄົວຄືກັນ ຜົວເມຍບໍ່ຖືກກັນນະ ພໍ່ແມ່ກັບລູກເຕົ້າກໍບໍ່ເຂົ້າໃຈກັນ ສາລະພັດສິ່ງ ເພາະວ່າເປັນສິ່ງທີ່ສັນຍານບອກວ່າ ພະເຈົ້າໄດ້ບອກວ່າພະອົງຈະກັບມາໃນໂລກນີ້ແລ້ວ ໂລກນີ້ຈະປ່ຽນໄປໃນລາຊະການຂອງພະເຈົ້າ ບໍ່ແມ່ນມະນຸດຈະປົກຄອງໂລກນີ້ອີກ. ເອເມນ. ຂອບຄຸນພະເຈົ້ານະພີ່ນ້ອງ. ສະນັ້ນວ່າ ມື້ນີ້ຜູ້ຂ້າໄດ້ຂຽນຂໍ້ແບ່ງປັນມື້ນີ້ບອກວ່າ ພະຜູ້ປະເສີດນັ້ນໄດ້ມາແລ້ວນະ. ຜູ້ຂ້າບໍ່ໄດ້ເວົ້າວ່າພະເມຊິອາມາແລ້ວ ພະຜູ້ປະເສີດ. ພະຜູ້ປະເສີດນີ້ໝາຍວ່າເໜືອກວ່າທຸກສິ່ງໃນໂລກນີ້. ສະນັ້ນພະອົງ ໄດ້ມາແລ້ວ. ບໍ່ແມ່ນວ່າຄືກັນກັບພະເມຊາທີ່ວ່າ ທີ່ເຮົາລໍຄອຍຢູ່ນະ ກໍພະອົງໄດ້ມາບັງເກີດແລ້ວນະ. ຈັ່ງນັ້ນຈັ່ງວ່າ ໃນວັນຄຣິສມາດນະ ເຮົາກໍໄດ້ຮ້ອງເພງ ເຮົາກໍໄດ້ນະມັດສະການພະເຈົ້າ ເວົ້າເລື່ອງການມາບັງເກີດຂອງອົງພະເຢຊູຄຣິດ ກໍເວົ້າເລື່ອງພະເມຊານີ້ແຫຼະ ພະສີອະລິເມດໄຕນະ. ຈັ່ງນັ້ນຈັ່ງວ່າ ພະອົງໄດ້ມາບັງເກີດແລ້ວນະ ແຕ່ພວກເຮົາຍັງລໍຄອຍຢູ່. ໝາຍຄວາມວ່າ ເຮົາໄດ້ລໍຄອຍໃຜລະ? ເພາະເວລາຂອງເຮົານະ ມັນບໍ່ໄດ້ຖ້າເຮົານະ. ເອເມນ ຂອບຄຸນພະເຈົ້າ. ສະນັ້ນ ມື້ວານນີ້ກໍໄປເຮືອນຜູ້ໜຶ່ງທີ່ລູກເພິ່ນໄດ້ເສຍຊີວິດ ໄດ້ຈາກໂລກນີ້ໄປ ກໍພຽງແຕ່ 40 ປີນີ້ພີ່ນ້ອງ. ນີ້ລະເວລາເຮົາບໍ່ໄດ້ຫຼາຍນະ ຍັງ 40 ປີ ໂອ້ຍ ຊິບໍ່ໄດ້ກິນແລ້ວເງິນເຖົ້ານີ້ ຮອດຍາມຂ້ອຍກິນເງິນເຖົ້າກໍອາຍຸ 80 ພຸ້ນແລ້ວວ່າ. ນີ້ມັນບໍ່ທັນໄດ້ກິນຊ້ຳນະ ເພາະເວລາເຮົາໝົດກ່ອນນະ. ເອເມນ ຂອບຄຸນພະເຈົ້າ. ອັນນີ້ແຫຼະພີ່ນ້ອງ ສະນັ້ນເຮົາຍັງຖ້າຢູ່ ຖ້າພະເມຊານະ ທັງໆທີ່ວ່າພະອົງໄດ້ມາບັງເກີດແລ້ວ ພະສີອະລິເມດໄຕ ແຕ່ເຮົາຍັງຖ້າຢູ່. ຖ້າໃຜລະ? ຖ້າຈິດໃຈເຮົາ ທີ່ພວກເຮົາຍັງມົວຍັງເມົາຢູ່ກັບສິ່ງນັ້ນນະ ຍັງຖືກພະຍາມານຫຼອກເຮົາຢູ່. ຖ້າຈັ່ງຊັ້ນ ຄອຍຈັ່ງຊີ້. ສະນັ້ນເວລາເຮົາກໍໝົດກ່ອນນະ. ເມື່ອເວລາເຮົາໝົດກ່ອນ ໄດ້ໄປໃສບາດນີ້? ກໍໄດ້ໄປຫາພະເຈົ້ານະ. ເມື່ອເຮົາບໍ່ຮູ້ຈັກກັບພະເຈົ້າ ກ່ອນເຮົາຈາກໄປນະ ໄປໃສ? ພະເຈົ້າກໍຮູ້ຈັກເຮົາຢູ່ ແຕ່ວ່າເຮົາບໍ່ມີໂອກາດໄດ້ໄປໃນບ່ອນທີ່ເຮົາປາດຖະໜາຢາກໄປນະ ເພາະວ່າເຮົາບໍ່ຮູ້ຈັກກັບເຈົ້າຂອງ ຜູ້ທີ່ເປັນສະຖານທີ່ທີ່ເຮົາປາດຖະໜານັ້ນ. ເອເມນ ຂອບຄຸນພະເຈົ້າ. ມັນນັ້ນເປັນຫຍັງກໍແລ້ວແຕ່ພີ່ນ້ອງ ເມື່ອຈາກໂລກນີ້ໄປແລ້ວ ບໍ່ວ່າຈັ່ງໃດ ສິ່ງທີ່ເຮົາຊິເຮັດ ເຮັດ ຄືຢູ່ບ້ານຫໍພະເມມບັກງາມໆ ແມ່ນບໍ່? ເຮັດເປັນຊັ້ນນັ້ນຊັ້ນນີ້ ໂອ້ ເຫຼື້ອມມາບມິບ ມາບມິບ ມາບມິບ ແຕ່ສິ່ງເຫຼົ່ານັ້ນບໍ່ໄດ້ໄປນຳດອກ. ເມືອງສະຫວັນຍິ່ງດີກວ່ານັ້ນນະ. ສະນັ້ນພະເຈົ້າເປັນຜູ້ທີ່ກຳລັງຕຽມຖ້າທ່ານຢູ່. ເອເມນ ຂອບຄຸນພະເຈົ້າ. ສະນັ້ນຈຶ່ງວ່າພະເຈົ້າໄດ້ມາແລ້ວນະ. ອັນນີ້ຈຶ່ງວ່າໃນພະທຳເອຊາຍາກ່າວວ່າ ເບິ່ງໃນພະທຳໂລມບົດທີ 10 ຂໍ້ທີ 20 ພີ່ນ້ອງ. ພະເຈົ້າມາແລ້ວມັນເປັນໃດ? ພະເຈົ້າໄດ້ບອກວ່າ ຄົນເຫຼົ່ານັ້ນທີ່ບໍ່ໄດ້ສະແຫວງຫາເຮົາໄດ້ພົບເຮົາ ແລະ ເຮົາໄດ້ປາກົດແກ່ຄົນທີ່ບໍ່ຖາມຫາເຮົາ. ໂມທະນາສາທຸ ຂອບຄຸນສຳລັບທຸກສິ່ງໃນວັນນີ້. ສັນລະເສີນຂອບຄຸນພະເຈົ້າ ເຂົ້າມາໃນພະວິຫານວັນນີ້ ມາປະກາດເລື່ອງຂອງພະເຈົ້າ ໃຫ້ທຸກຄົນໄດ້ຍິນໄດ້ຟັງ, ໃຫ້ພະຄຳຂອງພະເຈົ້າໄປທົ່ວໂລກ ບອກວ່າພະອົງໄດ້ມາຢູ່ໃນໂລກນີ້ແລ້ວ. ໂອ້ ພະອົງເຈົ້າຂ້າ, ທຸກສິ່ງທີ່ເກີດຂຶ້ນໃນໂລກນີ້ ຂໍພະເຈົ້າຈົ່ງປົກປ້ອງຮັກສາຄຸ້ມຄອງດວງວິນຍານຂອງຜູ້ທີ່ເສຍໄປຈາກໂລກນີ້ໄປ. ແຜ່ນດິນໄຫວ ພູເຂົາໄຟລະເບີດທີ່ເກີດຂຶ້ນໃນໂລກນີ້ ຂໍພະອົງຈົ່ງອະໄພບາບແກ່ທຸກຄົນດ້ວຍເຖີດພະອົງເຈົ້າ, ເພາະເຂົາບໍ່ຮູ້ຈັກຫຍັງ, ເຂົາລໍຖ້າພະອົງຢູ່, ແຕ່ເຂົາບໍ່ຮູ້ເວລາຂອງເຂົາ. ວັນນີ້ເວລາຂອງພວກເຮົາກໍໃກ້ເຂົ້າມາແລ້ວ. ວັນເວລານັ້ນເຮົາບໍ່ຮູ້ຈັກວັນໃດທີ່ຕ້ອງຈາກໂລກນີ້ໄປ. ຂໍພະອົງຈົ່ງສະຖິດໃນທຸກຄົນ. ຂໍພະອົງປົກປັກຮັກສາໝູ່ຂ້ານ້ອຍ. ຂໍໃຫ້ການປະກາດຂອງໝູ່ຂ້ານ້ອຍຕ້ອງໄປເຖິງຫູຂອງພວກເຂົາດ້ວຍພະອົງເຈົ້າ. ຈຶ່ງຂໍຂອບຄຸນພະອົງສຳລັບທຸກສິ່ງໃນພະນາມພະເຢຊູຄຣິດເຈົ້າ. ເອເມນ. ນີ້ແຫຼະພີ່ນ້ອງ, ເຮົາບໍ່ໄດ້ຖາມຫາດອກ, ບໍ່ໄດ້ສະແຫວງຫາພະເຈົ້ານະ. ເບິ່ງຄັກໆ ພີ່ນ້ອງ, ຈາກບ້ານເກີດເມືອງນອງກໍລອດຕາຍ ມາຢູ່ໃນສູນອົບພະຍົບປະເທດໄທນະພີ່ນ້ອງ, ເປັນຈັ່ງໃດ? ມາກໍກິນອີ່ມໜຳສຳລານ ແລ້ວກໍມີແຕ່ສະແຫວງຫາຢາກໄດ້ຊີວິດທີ່ດີກວ່າ. ໃນຈາກຫັ້ນມາ ກໍມາປະເທດຝຣັ່ງ ອາເມລິກາບໍ ໄປໃສກໍແລ້ວແຕ່ ເພາະຕ້ອງການຊີວິດທີ່ດີກວ່າ. ແຕ່ເຮົາບໍ່ໄດ້ປະກາດ, ເຮົາບໍ່ໄດ້ສະແຫວງຫາວ່າໄປຫາພະເຈົ້ານະ, ບໍ່ໄດ້ຊອກຫາພະເຈົ້ານະ. ເອເມນ. ຂອບຄຸນພະເຈົ້າ ພີ່ນ້ອງ. ນີ້ແຫຼະຈັ່ງວ່າ ໃນພະຄຳພີຈຶ່ງວ່າ ຄົນເຫຼົ່ານັ້ນທີ່ບໍ່ໄດ້ສະແຫວງຫາເຮົາ ໄດ້ພົບເຮົາ. ເອເມນ. ຂອບຄຸນພະເຈົ້າ. ນີ້ແຫຼະພີ່ນ້ອງ, ພີ່ນ້ອງບໍ່ໄດ້ສະແຫວງຫາພະເຈົ້າ ແຕ່ພີ່ນ້ອງໄດ້ມາພົບກັບພະເຈົ້ານະ. ມາພົບໃຜ? ມາພົບປະເທດທີ່ອາເມລິກາທີ່ເຂົາເຊື່ອພະເຈົ້ານີ້. ເອເມນ. ຂອບຄຸນ. ມາພົບພະເຈົ້ານີ້ຍັງບໍ່ເຫັນຢູ່ບໍ່? ເອເມນ. ຂອບຄຸນພະເຈົ້າ. ສະນັ້ນພວກເຮົາໄດ້ມາປະເທດນີ້ດ້ວຍພະກຽດຕິຄຸນອັນຍິ່ງໃຫຍ່ຂອງພະເຈົ້າ, ດ້ວຍຊົນຊາດເຫຼົ່ານີ້ນຳເອົາພວກເຮົາເຂົ້າມານີ້ ເພາະຢາກໃຫ້ພວກເຮົາໄດ້ຮູ້ຈັກກັບພະເຈົ້າ. ແຕ່ເມື່ອເຮົາມາເຖິງ ເຮົາເປັນຫຍັງ? ຂອບຄຸນປູ່ຕາຍ່າທວດ, ຂອບຄຸນຜີປູ່ຕາຕາແຫກ ຫຍັງກໍແລ້ວແຕ່ຢູ່ບ້ານພຸ້ນ ທີ່ໄດ້ນຳເອົາຊີວິດນີ້ມາຮອດພີ້ ເພາະວ່າ ເອເມນ. ຂອບຄຸນພະເຈົ້າ. ສະນັ້ນຈຶ່ງວ່າພໍ່ແມ່ຜູ້ຂ້າກໍເວົ້າມາຄືກັນ, ໂອ້ ໄປຮອດອາເມລິກາບໍ່ຝາກເງິນມາຊື້ໝູຊື້ຫຍັງ ໄປແກ້ບ້າແກ້ຫຍັງບໍ່ ເພິ່ນໄດ້ນຳໄປຮອດອາເມລິກາ. ເອເມນ. ຂອບຄຸນພະເຈົ້າ. ນີ້ແຫຼະພີ່ນ້ອງ, ທັງໆທີ່ວ່າພະເຈົ້າໄດ້ນຳເຮົາມານີ້ນະ ແທ້ໆນະ ຄົນທີ່ວ່າຢູ່ໃນນີ້ນະ ເຂົາເຈົ້າເຊື່ອພະເຈົ້ານະ ຊື້ປີ້ຍົນເອົາເຮົາມາ ມາຫຍັງມາ ເພິ່ນຍັງມາໂທມາວ່າໃຫ້ຝາກເງິນເມືອຊື້ໝູ ໄປໃຫ້ຜີຕາແຫກພຸ້ນກິນນະ ເພາະວ່າຜີເຫຼົ່ານັ້ນເອົາເຮົາມາ. ບໍ່ແມ່ນພີ່ນ້ອງ, ພະເຈົ້າເອົາມາຕ່າງຫາກນະ. ຜູ້ທີ່ພະເຈົ້າບໍ່ເລືອກ ເຂົາເຈົ້າບໍ່ໄດ້ມາພີ່ນ້ອງ, ຈົມນ້ຳຂອງຕາຍໄປ ຈັກກະດູກໄປໃສຄູ່ມື້ນີ້. ທ່ານ ແລະ ຂ້າພະເຈົ້າມີໂອກາດໄດ້ມາເຖິງນີ້ ຈັ່ງວ່າເຮົາບໍ່ໄດ້ສະແຫວງຫາພະເຈົ້າດອກ ແຕ່ໄດ້ພົບເຮົາ. ພະເຈົ້າວ່າ ເຂົາບໍ່ໄດ້ສະແຫວງຫາເຮົາ ແຕ່ພົບເຮົາ. ເອເມນ. ເມື່ອເຮົາພົບພະເຈົ້າ ເຮົາຮູ້ຈັກພະເຈົ້າບໍ່? ໜ້າເສຍໃຈພີ່ນ້ອງ, ມາພົບແລ້ວເຮົາຍັງບໍ່ຮູ້ຈັກນີ້ນະ. ມາພົບພະສີອາລິເມດໄຕນະ ເຮົາກໍຍັງບໍ່ໄດ້ພົບ, ເຮົາຍັງບໍ່ໄດ້ຮູ້ຈັກນະ ວ່າພະອົງຄືຜູ້ໃດນະ. ເອເມນ. ພະສີອາລິເມດໄຕຄືຜູ້ທີ່ໄດ້ມາບັງເກີດໃຫ້ຊົນຊາດທີ່ເຮົາຢູ່ນຳທຸກວັນນີ້ ເຂົາໄດ້ຮູ້ຈັກ ແລະ ໄດ້ນຳເອົາພະພອນໂຕນີ້ມາແບ່ງປັນໃຫ້ໝູ່ເຮົາ, ເຮັດໃຫ້ໝູ່ເຮົາໄດ້ມາຢູ່ມາເຖິງທີ່ນີ້ນະ. ເອເມນ. ຂອບຄຸນພະເຈົ້ານະ. ແຕ່ປານນັ້ນກໍຂອບຄຸນພະເຈົ້ານະ. ເຖິງແມ່ນວ່າໂດນັລ ທຣຳ ເພິ່ນປະກາດບໍ່ໃຫ້ເຂົ້າມານີ້ ກໍຍັງລີ້ຢູ່ ບໍ່ຢາກເມືອຊ້ຳ. ເອເມນ. ຂອບຄຸນພະເຈົ້າ. ນີ້ແຫຼະພີ່ນ້ອງ, ເປັນຈັ່ງໃດ? ເຂົາມານີ້ ເຂົາມາພົບແລ້ວເຂົາບໍ່ຮູ້ຈັກນະ ວ່າພະເຈົ້ານະ ວ່າພະເມຊິອາຄືພະຜູ້ໂຜດໃຫ້ພົ້ນນະ ພະສີອາລິເມດໄຕນະ. ເອເມນ. ຂອບຄຸນພະເຈົ້າ. ນີ້ແຫຼະພີ່ນ້ອງ, ແລະ ເຮົາໄດ້ປາກົດແກ່ຄົນທີ່ບໍ່ໄດ້ຖາມຫາເຮົາ. ເອເມນ. ຂອບຄຸນເຈົ້າ. ເຮົາຖາມຫາຈັກເທື່ອບໍ່? ບໍ່ມີຈັກເທື່ອ. ໃຜລະ ໜີຕາຍມາບໍ່ໄດ້ຖາມເຖິງ ໂອ້ຍ ພະເຈົ້າຊ່ອຍແດ່ເດີ ອະທິຖານຫາພະເຈົ້າ ພະເຈົ້າຊ່ອຍແດ່ເດີ ເຮັດໃຫ້ໝູ່ຂ້ານ້ອຍໄດ້ພົ້ນແດ່ເດີ ບໍ່ມີຈັກເທື່ອ ລວມທັງໂຕຜູ້ຂ້າດ້ວຍນະ. ແລ້ວຄຸນພະພຸດ ພະທຳ ພະສົງ ພະເຈົ້າ ຊ່ອຍແດ່ເດີ. ເອເມນ. ຂອບຄຸນພະເຈົ້າ. ເວົ້າແນວນັ້ນໃຜຄືກັນ ໝົດທຸກຄົນໜ້າໃດກໍແລ້ວແຕ່ນະ. ບໍ່ໄດ້ນັ້ນເຈົ້າວ່າ ແລະ ເຮົາໄດ້ປາກົດແກ່ຄົນທີ່ບໍ່ໄດ້ຖາມຫາເຮົາ. ເອົ້າ ເອເມນ. ຂອບຄຸນພະເຈົ້າ. ເປັນຫຍັງພີ່ນ້ອງ? ເຮົາບໍ່ໄດ້ຖາມຫາພະເຈົ້ານະ. ເຂົາໄປປະກາດເລື່ອງຂອງພະເຈົ້າໃນສູນກໍບໍ່ໄດ້ສົນໃຈນະ. ຫຼາຍຄົນເອົາປຶ້ມພະຄຳພີນະ ເຂົາຢາຍໃຫ້ໃນສູນນັ້ນ ຕາມອາຄານ ຈຸຈິສູບຢານະ. ເປັນໃດພີ່ນ້ອງ? ບໍ່ມີໜ້າໃດຊິຖາມຫາ ໂອ້ ຂໍໃຫ້ພະເຈົ້າຊ່ອຍຂ້ານ້ອຍເດີ ໃຫ້ໄດ້ພົ້ນ ໄດ້ໄປເຖິງປະເທດທີ່ໝູ່ຂ້ານ້ອຍປາດຖະໜານະ ບໍ່. ນົບພະສາໄຫວ້ ນົບກົກໄມ້ກົກຕອກ ນົບຄຸນພະພຸດພະທຳ ມີຫຍັງໄປເບິດນີ້. ບ່ອນທີ່ບໍ່ໄດ້ຊ່ອຍນະ ເຮົາໄປເວົ້ານຳນະ. ບ່ອນທີ່ຄືຈັ່ງຊີ້ແຫຼະນີ້ ແລະ ເຮົາໄດ້ປາກົດແກ່ຄົນທີ່ບໍ່ໄດ້ຖາມຫາເຮົາ. ໜ້າສົງສານພີ່ນ້ອງຜູ້ປະກາດພະທຳນະ. ເຂົາບໍ່ໄດ້ຖາມຫາ ແຕ່ວ່າພະຍາຍາມໄປນະ ຢາກບອກເລື່ອງຂອງພະເຈົ້ານະ ຢາກໄປເຄາະປະຕູນະ ໃນເຮືອນຂອງພີ່ນ້ອງຢູ່ໃນປະເທດອາເມລິກາໃສກໍແລ້ວແຕ່ ແຕ່ການໄປກໍເປັນຖານະທີ່ລັງກຽດກຽດຊັງແກ່ພີ່ນ້ອງ ບໍ່ຍອມຮັບນະ. ເຂົາບໍ່ໄດ້ຖາມຫາພະເຈົ້າ ເຂົາຖາມຫາແນວອື່ນນະ. ອັນນັ້ນເຂົາກໍບໍ່ຍອມຕ້ອນຮັບເລື່ອງການປະກາດຂອງພະເຢຊູຄຣິດ. ເອເມນ. ຂອບຄຸນພະເຈົ້າ. ຢ່າລືມພີ່ນ້ອງ ໃນພະຄຳພີບອກວ່າ ເມື່ອໃດການປະກາດໄປເຖິງທຸກຍອດປາຍຫ້ວຍນີ້ ຫ້ອມຫ້ວຍພູເຂົາ ຄົນໃນໂລກນີ້ໄດ້ຮູ້ຈັກເລື່ອງຂອງພະເຈົ້າ ວັນນັ້ນແຫຼະເປັນວັນທີ່ພະເຈົ້າຈະມາ. ການມາຂອງພະເຈົ້າກໍຄືເຫັນນີ້ແຫຼະ ຄືພະເຈົ້າໄດ້ ເຫດການໄດ້ບອກຂຶ້ນວ່າ ແຜ່ນດິນໄຫວ ນ້ຳຖ້ວມ ພູເຂົາໄຟລະເບີດ ສົງຄາມ ບອກວ່າພະເຈົ້າ ທຸກຄົນໃນໂລກນີ້ ພະເຈົ້າໄດ້ໄປຫາເຂົາແລ້ວນະ. ເອເມນ. ແຕ່ມີໃຜປະກາດຖາມຫາບໍ່? ບໍ່ມີນະ. ໂດຍສະເພາະຊົນຊາດລາວຂອງພວກເຮົາໃນປະເທດລາວ ຖາມຫາພະເຈົ້າບໍ່? ບໍ່ມີນະ. ແຕ່ຜູ້ປະກາດພະທຳໃນປະເທດລາວກໍປະກາດ ກາດຢູ່ທຸກວັນ. ສະນັ້ນການປະກາດທາງອອນລາຍ ແມ່ນຫຍັງກໍແລ້ວແຕ່ ຢູທູບຄູ່ມື້ນີ້ນະ ກໍໄປເຖິງນະ ທຸກຫູທຸກຄົນ. ເອເມນ. ຂອບຄຸນພະເຈົ້າພີ່ນ້ອງ. ເມື່ອເຫັນການປະກາດພະເຈົ້າ ຢ່າເລື່ອນນະ ຢ່າເລື່ອນໜີນະ. ໃຫ້ຟັງເລີຍພີ່ນ້ອງ ເປັນຂ່າວປະເສີດເດ້ ໃຫ້ຟັງເລື່ອງຄວາມພົ້ນຈະມາຫາທ່ານນະ. ເອເມນ. ຂອບຄຸນພະເຈົ້າ. ນີ້ແຫຼະພີ່ນ້ອງ ເມື່ອເວລາມັນ ເຫດການມັນເປັນຈັ່ງຊີ້ນະ ເຮົາກໍໄປລົງໂທດພະເຈົ້າ ວ່າພະເຈົ້າລົງໂທດຈັ່ງຊັ້ນຈັ່ງຊີ້ ພະເຈົ້າກໍໂຫດຮ້າຍຈັ່ງຊັ້ນຊີ້ ບໍ່ແມ່ນ. ຄວາມໂຫດຮ້າຍຈັ່ງໃດນີ້ ພະເຈົ້າໄດ້ມາຫາເຮົາຫຼາຍແລ້ວນະ ແຕ່ເຮົາບໍ່ໄດ້ຮູ້ຈັກພະອົງນະ. ເຮົາບໍ່ໄດ້ນັບຖື ເຮົາບໍ່ໄດ້ສັນລະເສີນວ່າພະເຈົ້າເປັນພະຜູ້ຊົງສ້າງພວກເຮົາຂຶ້ນມາໃນໂລກນີ້ນະ. ເອເມນ. ຂອບຄຸນພະເຈົ້າ. ນີ້ແຫຼະ ຂໍ້ທີ 20 ໃນໂລມບົດທີ 10 ນີ້ ຈັ່ງວ່າ ແຕ່ເວົ້າເຖິງ ທີ່ກ່າວເຖິງວ່າຄຳເວົ້າຂອງເອຊາຍາ ທີ່ເວົ້າມາກ່ອນຫຼາຍພັນປີນີ້ ພະເຢຊູນັ້ນ ພະເຈົ້ານັ້ນ ເພິ່ນບອກວ່າ ຄົນເຫຼົ່ານັ້ນບໍ່ໄດ້ສະແຫວງຫາເຮົາ ໄດ້ພົບເຮົາ. ເອເມນ. ຂອບຄຸນພະເຈົ້າ. ນີ້ພີ່ນ້ອງ ເໝືອນດັ່ງຜູ້ຂ້າກໍບໍ່ໄດ້ສະແຫວງຫາພະເຈົ້າເມື່ອກ່ອນ ແຕ່ໄດ້ມາພົບນະ. ເອເມນ. ທ່ານກໍຄືກັນ ທ່ານບໍ່ໄດ້ສະແຫວງຫາພະເຈົ້ານະ ແຕ່ທ່ານກໍໄດ້ມາພົບ. ທ່ານຮ້ອງໃຫ້ຜູ້ອື່ນຊ່ອຍ ຄົນອື່ນຊ່ອຍ ແຕ່ຄົນທີ່ຊ່ອຍທ່ານນະ ບໍ່ແມ່ນຜູ້ທີ່ທ່ານເອີ້ນຫາ. ເອເມນ. ຂອບຄຸນພະເຈົ້າ. ນີ້ແຫຼະພີ່ນ້ອງ ນັ້ນແຫຼະເຮົາຕ້ອງວ່າ ແລະເຮົາຢາກໄດ້ປາກົດແກ່ຄົນທີ່ບໍ່ຖາມຫາເຮົານີ້ ພະເຈົ້າໄດ້ປາກົດຕໍ່ເຮົາແລ້ວນະ. ອົງພະເຢຊູຄຣິດໄດ້ມາບັງເກີດ ແລະການສະເຫຼີມສະຫຼອງວັນສິ້ນພະຊົນຂອງອົງພະເຢຊູຄຣິດກໍໃກ້ເຂົ້າມາແລ້ວ. ຄືວັນຟື້ນຄືນຈາກຕາຍຂອງອົງພະເຢຊູຄຣິດກໍໃກ້ເຂົ້າມາເຕັມທີ່ນະ ທີ່ໄດ້ສະເຫຼີມສະຫຼອງບອກວ່າພະອົງໄດ້ຟື້ນຄືນຈາກຕາຍແລ້ວນະ. ເອເມນ. ຂອບຄຸນພະເຈົ້າ. ທຸກໆປີທີ່ມາຢູ່ໃນແຜ່ນດິນຕອນນີ້ ກໍໄດ້ສະເຫຼີມສະຫຼອງວັນເກີດຂອງອົງພະເຢຊູຄຣິດ ຄືພະຜູ້ໂຜດໃຫ້ພົ້ນ ມີທຸກໆປີທີ່ເຮົາໄດ້ ນີ້ແຫຼະຈັ່ງວ່າ ເຮົາໄດ້ປາກົດແກ່ຄົນທີ່ບໍ່ໄດ້ຖາມຫາເຮົານີ້ແຫຼະພີ່ນ້ອງ. ການປາກົດຂອງພະເຢຊູຄຣິດ ຄືວັນສະເຫຼີມສະຫຼອງຕ່າງໆ ວັນທີ່ເຫັນການປະກາດໃນທີວີ ອອນລາຍ ຫຍັງກໍແລ້ວແຕ່ ມັນປາກົດຕໍ່ທ່ານແລ້ວ ແຕ່ທ່ານກໍບໍ່ໄດ້ຖາມຫາດອກ ແຕ່ວ່າມັນໄດ້ປາກົດຂຶ້ນໃນໂທລະສັບຂອງທ່ານທຸກວັນນີ້ນະ. ເອເມນ. ນີ້ຄືເລື່ອງຂອງພະເຈົ້ານະ. ພະເຈົ້າກຳລັງລໍຖ້າທ່ານຢູ່ນະ. ເອເມນ. ຂອບຄຸນພະເຈົ້ານະ. ນີ້ລະພີ່ນ້ອງ ແຕ່ວ່າໃນຂໍ້ທີ 18 ນະພີ່ນ້ອງ ໃນພະທຳໂລມນະ ຢ່າຄິດນະວ່າບໍ່ໄດ້ຍິນດອກ ບໍ່ໄດ້ຍິນໃຜມາປະກາດ ບໍ່ມີໃຜມາບອກ ຫຼັງຈາກຕາຍໄປນະ. ພີ່ນ້ອງ ເວລາພະເຈົ້າຖາມວ່າ ເຈົ້າບໍ່ໄດ້ຍິນບໍ່ ເຂົາປະກາດເລື່ອງຂອງລູກຊາຍຂອງຂ້ອຍ ຄືອົງພະເຢຊູຄຣິດ ຊິໄປຕອບວ່າບໍ່ໄດ້ຍິນ ຢ່າເວົ້າເດ້ພີ່ນ້ອງເອີຍ. ເປັນໂທດຕື່ມໃດ ເພາະວ່າເທເລໂຟນທ່ານກໍມີນະ ຢູທູບທ່ານກໍມີ ເຟສບຸກທ່ານກໍມີນະ ທ່ານຈະປະຕິເສດວ່າ ໂອ້ ບໍ່ໄດ້ຍິນ ບໍ່ໄດ້ຟັງນະ ມັນເປັນເລື່ອງທີ່ວ່າບໍ່ສົມຄວນທ່ານຈະເວົ້າແນວນັ້ນນະ ເພາະວ່າເວລາການປະກາດໃນຂໍ້ທີ 18 ບອກວ່າ ຝ່າຍເຮົາຖາມອີກວ່າ ພວກອິດສະຣາເອນບໍ່ໄດ້ຮູ້ຫຼື? ຕອນຕົ້ນໂມເຊໄດ້ກ່າວວ່າ ເຮົາຈະຍົວະໃຫ້ເຈົ້າທັງຫຼາຍອິດສາຊົນຊາດທີ່ຍັງບໍ່ເປັນປະເທດ, ເຮົາຈະຍົວະໃຫ້ເຈົ້າເຄືອງແຄ້ນປະເທດທີ່ເປັນຊົນຊາດໂງ່. ເອແມນ ຂອບຄຸນພະເຈົ້າ. ນີ້ເລື່ອງວ່າເລື່ອງໂມເຊໄດ້ເວົ້າກັບຊົນຊາດອິດສະຣາເອນ ຈຶ່ງເຮັດໃຫ້ ຈຶ່ງວ່າ ຄົນທີ່ຮູ້ຈັກກັບພະເຈົ້າແລ້ວເຂົາລືມພະເຈົ້າ. ອັນນີ້ຄົນ ເຂົາຈຶ່ງເຮັດໃຫ້ຄົນທີ່ບໍ່ທັນໄດ້ຮູ້ຈັກພະເຈົ້ານີ້ເປັນຄູ່ແຂ່ງຂຶ້ນມາ. ເອແມນ ພີ່ນ້ອງ. ແຊງເອົາຂັນແຫ່ງໄຊຊະນະໃນຊີວິດເຖີດ. ແຊງເຂົ້າໄປໃນແຜ່ນດິນຂອງສະຫວັນເຖີດ ພີ່ນ້ອງ. ໃນຂໍ້ທີ 17 ບອກວ່າ ພີ່ນ້ອງຢ່າລືມວ່າ ຂໍ້ທີ 18 ນັ້ນບອກວ່າ ແຕ່ເຮົາຖາມວ່າເຂົາບໍ່ໄດ້ຍິນຫຼື? ທີ່ແທ້ຈິງເຂົາໄດ້ຍິນແລ້ວ, ສຽງຂອງເຂົາໄດ້ແຜ່ໄປທົ່ວແຜ່ນດິນໂລກ. ເອແມນ. ແລະ ຖ້ອຍຄຳຂອງເຂົາກໍເຖິງທີ່ສຸດພິພົບໂລກແລ້ວ. ນີ້ແຫຼະພີ່ນ້ອງ ໄປສຸດແລ້ວນະ. ຢູທູບໄປຮອດໃສນະ? ເຟສບຸກຮອດໃສນະ? ສຽງຮອດຫັ້ນນະ. ນີ້ແຫຼະພີ່ນ້ອງ ພີ່ນ້ອງຢູ່ໃນທີ່ນີ້ ໃນປະເທດນີ້ນະ ໂດຍສະເພາະປະເທດອາເມລິກາ ທີ່ພະເຈົ້າໄດ້ນຳເອົາທ່ານເຂົ້າມາຢູ່ໃນປະເທດນີ້ນະ ຍັງບໍ່ຮູ້ຈັກພະເຈົ້ານະ. ແມ່ນທ່ານບໍ່ໄດ້ຖາມຫາເລື່ອງຂອງພະເຈົ້າ ທ່ານກໍໄດ້ພົບນະ. ພະເຢຊູມາປາກົດໃຫ້ທ່ານ ໂດຍທັງໆທີ່ທ່ານບໍ່ໄດ້ຊອກຫາ ແຕ່ພະອົງໄດ້ມາປາກົດຕໍ່ທ່ານນະ. ເອແມນ ຂອບຄຸນພະເຈົ້ານະ. ນີ້ແຫຼະພີ່ນ້ອງ ນີ້ເອີ້ນວ່າພະເຈົ້າໄດ້ໃຫ້ຜູ້ປະກາດພະທຳຫຼາຍຄົນຫຼາຍແຫ່ງຢູ່ໃນໂລກນີ້ ປະກາດເລື່ອງຂອງພະເຢຊູຄຣິດ ປະກາດເລື່ອງຂອງພະເມຊິອາ ຄືກັນ ອົງຜູ້ປະເສີດໄດ້ມາບັງເກີດແລ້ວໃນໂລກນີ້ ທີ່ຜູ້ຂ້າຂຽນໃນຂໍ້ຄວາມໃນບົດແບ່ງປັນມື້ນີ້ວ່າ ພະຜູ້ປະເສີດໄດ້ມາເຖິງແລ້ວນະ ໄດ້ມາແລ້ວນະ. ບໍ່ແມ່ນບໍ່ທັນໄດ້ມາ ໄດ້ມາແລ້ວໃດ໋. ນັ້ນຈັ່ງວ່າຊິລໍຖ້າໄປເຖິງປານໃດນະ. ບໍ່ໄດ້ຍິນສຽງເຂົາປະກາດບໍ່? ໄດ້ຍິນ. ໄປເຄາະປະຕູເຮືອນພີ່ນ້ອງກໍບໍ່ໃຫ້ໄປ ບໍ່ຢາກເປີດປະຕູນະ. ບໍ່ເປີດປະຕູເອົາຊ້ຳນະ. ຫຼາຍຄົນດື່ມເຫຼົ້າເມົາສຸລາ ແມ່ນຫຍັງກໍແລ້ວແຕ່ ປິດປະຕູຕໍ່ຜູ້ປະກາດພະທຳ. ແຕ່ດຽວນີ້ນະ ບາດນີ້ນະ ເຖິງທ່ານຈະປິດປະຕູນະ ເຖິງທ່ານຈະຢູ່ໃນຫ້ອງນອນບ່ອນລີ້ລັບ ທ່ານກໍເປີດຟັງສຽງຜູ້ປະກາດພະທຳໄດ້ແລ້ວ. ສະນັ້ນ ຈັ່ງວ່າໃນຂໍ້ທີ 18 ເຮົາຖາມວ່າ ເຂົາບໍ່ໄດ້ຍິນຫຼື? ແທ້ຈິງເຂົາໄດ້ຍິນແລ້ວ. ສຽງຂອງເຂົາໄດ້ແຜ່ໄປທົ່ວແຜ່ນດິນໂລກ ແລະ ຖ້ອຍຄຳຂອງເຂົາກໍເຖິງທີ່ສຸດພິພົບໂລກ. ເອແມນ ຂອບຄຸນພະເຈົ້າ ຂອບຄຸນ. ນີ້ໄດ້ແຕ່ເນາະ ເຟສບຸກ ອອນລາຍ ມີຫຍັງກໍແລ້ວແຕ່ ຢູທູບ ທຸກຄົນເບິ່ງ ເດັກນ້ອຍກໍເບິ່ງໄດ້ ຜູ້ໃຫຍ່ກໍເບິ່ງໄດ້ ເຮັດໃດຊິບໍ່ໄດ້ຍິນບາດນີ້? ສະນັ້ນຈຶ່ງວ່າຂອບຄຸນພະເຈົ້າພີ່ນ້ອງ ຢ່າຄິດວ່າຍັງບໍ່ຮູ້ຈັກພະເຈົ້າເດີພີ່ນ້ອງ. ແມ່ນ ເປັນຄວາມຈິງເລີຍພີ່ນ້ອງ ບໍ່ໄດ້ຊອກຫາ ບໍ່ໄດ້ສະແຫວງຫາເດ້ ແຕ່ໄດ້ພົບນະ. ຄັນພົບແລ້ວໄດ້ແກ້ງລືມບາດນີ້ ແມ່ນບໍ່? ຄັນພົບ ໂອ້ຍ ເລື່ອງເລວໄຫຼເພິ່ນວ່າ ເລື່ອນໜີໄປໂລດ ບໍ່ຟັງດອກເລື່ອງຜູ້ນີ້. ເປັນຈັ່ງຊັ້ນ ອັນນີ້ຈັ່ງວ່າ ເຂົາກໍວ່າຄົນເຫຼົ່ານັ້ນທີ່ບໍ່ໄດ້ສະແຫວງເຮົາໄດ້ພົບເຮົາ. ນີ້ແຫຼະພີ່ນ້ອງ ພີ່ນ້ອງໄດ້ພົບນັ້ນນະ ບໍ່ໄດ້ປາດຖະໜາວ່າຢາກເຫັນເລື່ອງ ຢາກເຫັນ ຢາກພົບກັບພະເຈົ້າ ແຕ່ໄດ້ເຫັນການປະກາດພີ່ນ້ອງ. ຖ້າພີ່ນ້ອງເບິ່ງຢູ່ນະ ຂໍຝາກບອກກັບພີ່ນ້ອງ ກົດໄລກົດແຊນະ ຝາກເລື່ອງນີ້ໄປຫາເພື່ອນໆຂອງທ່ານນະ. ທ່ານມີເພື່ອນເປັນ 5-6,000 ຄົນ ກໍແຊເລື່ອງນີ້ໄປຫາທຸກຄົນ ໃຫ້ເຂົາ ໃຫ້ຄວາມຄົນນີ້ ໄປເຖິງເຂົາເຈົ້າ. ເອເມນ ຂອບຄຸນພະເຈົ້າ. ອັນນີ້ແຫຼະພີ່ນ້ອງ ສິ່ງທີ່ມັນເກີດຂຶ້ນໃນທຸກວັນນີ້ ເຮົາປະຕິເສດບໍ່ໄດ້ ແລະ ເຮົາປາກົດແກ່ຄົນທີ່ບໍ່ໄດ້ຖາມຫາເຮົາ ເຖິງວ່າແມ່ນຫຍັງກໍແລ້ວແຕ່ ເຮົາແມ່ນວ່າເຮົາບໍ່ໄດ້ຖາມຫາພະເຈົ້າ ແຕ່ພະເຈົ້າມາປາກົດຕໍ່ເຮົາເວລານີ້ ຄືການທີ່ອອກອາກາດແມ່ນຫຼາຍຢ່າງ ກໍນັ້ນ ເພື່ອຄວາມພົ້ນຂອງມະນຸດຊາດ. ເອເມນ ຂອບຄຸນພະເຈົ້າສຳລັບທຸກສິ່ງທີ່ວ່າ ຢ່າງນັ້ນ ແຕ່ວ່າຫຼາຍຄົນກໍ ຄັນບໍ່ປະກາດ ເຂົາຊິໄດ້ຍິນບໍ່? ດຽວນັ້ນ ແຕ່ວ່າຍ້ອນການປະກາດນີ້ແຫຼະ ຈັ່ງວ່າໃນຂໍ້ທີ 17 ໃນພະທຳໂລມບົດທີ 16 ພະອົງ ດັ່ງນັ້ນຄວາມເຊື່ອເກີດຂຶ້ນ ກໍເພາະການໄດ້ຍິນ ແລະ ການໄດ້ຍິນກໍເກີດຂຶ້ນເພາະການປະກາດເລື່ອງຂອງພະຄຣິດ. ເອເມນ ຂອບຄຸນ ເຂົາປະກາດເລີຍນະ ດຽວນີ້ປະກາດເລື່ອງຂອງພະຄຣິດດຽວນີ້ນະ ພະຜູ້ປະເສີດໄດ້ມາເກີດແລ້ວນະ. ເອເມນ ຂອບຄຸນພະເຈົ້າ. ອັນນັ້ນບ້ານເຮົາ ບາງເຈົ້າກໍຍັງຖ້າຢູ່ ຖ້າບໍ່ໄດ້ແຕ່ກຸກກຸກຊັນໂທ ໂກມາຄະມະໂນ ໂຄຕາໂມ ກັດສະໂປ ພະອະລິຍະເມດໄຕໂຍພຸ້ນແຫຼະ ຈັກມາເກີດແລ້ວ ພວກເຫຼົ່ານັ້ນກໍຕາຍເບິດແລ້ວນະ. ພະເຈົ້າທັງສີ່ນັ້ນ ພະເຈົ້າທັງຫ້າກໍຈົນພະອົງກັບຄືນສູ່ສະຫວັນແລ້ວ ແລະ ພະອົງຈະກັບມາອີກນະ. ພະອະລິຍະເມດໄຕໂຍ ຄືອົງພະເຢຊູຄຣິດນີ້ພີ່ນ້ອງ. ນີ້ແຫຼະເປັນສິ່ງທີ່ເຮົາລໍຖ້າຢູ່ ເຂົາບໍ່ມີໃຜປະກາດ ປະກາດແລ້ວນະ. ອາຈານເປົາໂລເວົ້າວ່າ ດັ່ງນັ້ນຄວາມເຊື່ອເກີດຂຶ້ນກໍເພາະການໄດ້ຍິນ ແລະ ການໄດ້ຍິນເກີດຂຶ້ນກໍເພາະການປະກາດເລື່ອງຂອງພະຄຣິດ. ເອເມນ ຂອບຄຸນພະເຈົ້າ. ຢ່າຄິດນະວ່າ ໂອ້ ບໍ່ໄດ້ຍິນນະ ຂ້ອຍບໍ່ໄດ້ເຊື່ອນະ. ຢ່າຄິດ ຢ່າເວົ້າແນວນັ້ນເດີພີ່ນ້ອງເອີຍ ບາບເດ້. ເພາະວ່າຜູ້ເວົ້າກໍເວົ້າເຕັມທີ່ເລີຍນະ ດຽວນີ້ນະ ປະກາດເຕັມທີ່ເລີຍນະ. ເອເມນ ຂອບຄຸນພະເຈົ້າ. ຄືຊີ້ແຫຼະນີ້ ທີນີ້ອອກອາກາດທັງສອງຊ່ອງ ສາມຊ່ອງນີ້ ການເລື່ອງຂອງພະເຢຊູຄຣິດ. ແຕ່ຢ່າລືມພີ່ນ້ອງ ກົດໄລກົດແຊ ຝາກຂໍ້ຄວາມເຫຼົ່ານີ້ເຖິງຍາດຕິພີ່ນ້ອງ ໝູ່ເພື່ອນ ເຈົ້ານາຍ ຜູ້ໃດຄົນຮັກຄົນແພງນະ. ຫຼາຍເທື່ອພວກທ່ານນີ້ຮັກແພງກັນນະ ເອົາຂອງກິນອັນແຊບໆ ເອົາປີ້ງໄກ່ປີ້ງປາມາໃຫ້ກິນນະ. ແຕ່ຢ່າລືມ ຖ້າທ່ານຮັກເຂົານະ ກົດແຊເລື່ອງນີ້ໄປຫາເຂົານະ ບອກວ່າພະເຈົ້າຮັກທ່ານ. ເອເມນ ຂອບຄຸນພະເຈົ້ານີ້. ອັນນີ້ເລື່ອງຂອງຄວາມພົ້ນ ພະເມສຍາ ພະອະລິຍະເມດໄຕໂຍມາແລ້ວ ໄດ້ມາບັງເກີດແລ້ວ ແຕ່ວ່າເຮົາຍັງບໍ່ທັນໄດ້ຮັບເອົາເພິ່ນ. ເອເມນ ຂອບຄຸນພະເຈົ້າ. ເຮົາຍັງຖ້າໄປອີກ ຊິຖ້າໄປອີກເຫິງປານໃດແຫຼະ? ຈາກວັນນີ້ໄປຫາມື້ອື່ນ ທ່ານຍັງຊິມີຊີວິດຢູ່ບໍ່? ເວລາຂອງທ່ານເຫຼືອບໍ່ຫຼາຍປານໃດ. ທ່ານ ແລະ ຂ້າພະເຈົ້າບໍ່ຮູ້ເວລາທີ່ເຫຼືອຢູ່ນະ. ເວລາທີ່ເຮົາເຫຼືອຢູ່ໜ້ອຍທີ່ສຸດ ເວລານີ້ຍັງບໍ່ໄດ້ຫຼາຍ. ເອເມນ ຂອບຄຸນພະເຈົ້າ. ຄິດເຖິງຜູ້ຍິງຜູ້ໜຶ່ງນະ ເດັກນ້ອຍລາວເຮົາໄປເຮັດການກຸງເທບ ຫາເງິນສົ່ງມາບ້ານສ້າງເຮືອນນະ. ຫວັງວ່າກັບບ້ານມາຈະໄດ້ຢູ່ເຮືອນດີ ມີຖານະອັນມັ່ງຄັ່ງສົມບູນ. ແຕ່ເມື່ອເວລາວັນທີ 28 ຜ່ານມານະ ຕຶກບ່ອນທີ່ລາວທຳງານຢູ່ກໍ່ສ້າງຫັກລົງໄປ ລາວກໍໄດ້ຈາກໂລກນີ້ໄປພ້ອມກັບກ້ອນຫີນນັ້ນແຫຼະ. ເອເມນ ຂອບຄຸນພະເຈົ້າ. ນີ້ແຫຼະຊີວິດມັນເຫຼືອໜ້ອຍ ບໍ່ຮູ້ວ່າມັນເຫຼືອຫຼາຍປານໃດນະ. ຄັນວ່າໜ້ອຍກໍຍັງວ່າໄຄ ແຕ່ເຮົາບໍ່ຮູ້ວ່າຊີວິດຂອງເຮົາເຫຼືອຫຼາຍປານໃດ. ສະນັ້ນ ວັນນີ້ບໍ່ເປັນເວລາທີ່ຊ້າຂອງທ່ານນະ. ເປັນເວລາທີ່ຍັງດີ ຍັງເຫຼືອຢູ່ ທີ່ທ່ານຈະຕ້ອງຕັດສິນໃຈເຊື່ອພະເຈົ້າ. ເອເມນ ຂອບຄຸນພະເຈົ້າ. ອັນນີ້ແຫຼະ ຕາມວ່າພີ່ນ້ອງ ອົງພະເຢຊູຄຣິດໄດ້ມາບັງເກີດແລ້ວ. ໂລມບົດທີ 3 ໂຍຮັນບົດທີ 3 ຂໍ້ 16 ພະເຈົ້າໄດ້ປະທານພະບຸດອົງດຽວຂອງພະອົງເຂົ້າມາໃນໂລກເພື່ອເປັນຜູ້ໄຖ່. ຜູ້ທີ່ເຊື່ອຈະບໍ່ໄດ້ຈິບຫາຍ ຜູ້ບໍ່ເຊື່ອນີ້ກໍຈິບຫາຍ. ເອເມນ. ເວົ້າມາເລື້ອຍໆ ເວົ້າຢູ່ເລື້ອຍ ທຸກອາທິດເວົ້າເລື້ອຍໆ. ພະຄຳພີຂໍ້ນີ້ບອກວ່າພະເຈົ້າໄດ້ສົ່ງອົງພະເຢຊູຄຣິດເປັນພະບຸດອົງດຽວຂອງພະເຈົ້າເຂົ້າມາໃນໂລກນີ້ ເອເມນ. ຂອບຄຸນພະເຈົ້ານີ້ພີ່ນ້ອງ. ອັນນີ້ລະຈັ່ງວ່າ ພີ່ນ້ອງ ຈັ່ງວ່າ ເຮົາໄດ້ເຂົ້າໃຈເຖິງນີ້. ສະນັ້ນຈັ່ງວ່າ ເພິ່ນກ່າວເຖິງອີກວ່າ ເຮົາໄດ້ຍື່ນມືຂອງເຮົາອອກຕະຫຼອດມື້ ຮັບໄພ່ພົນຈຳນວນໜຶ່ງ ທີ່ຈະບໍ່ເຊື່ອຟັງ ແລະ ດື້ດ້ານ. ເອເມນ. ຂອບຄຸນພະເຈົ້າ. ນີ້ແຫຼະພະເຈົ້າຍື່ນມືມາເຮົາຢູ່. ສະນັ້ນອົງພະເຢຊູຈຶ່ງຍື່ນມືອອກຢູ່ຈັ່ງຊີ້ ເພື່ອລໍຖ້າເຮົາທຸກຄົນທີ່ບໍ່ທັນໄດ້ເຊື່ອ ໄດ້ຍື່ນມືຂອງເຮົາອອກຕະຫຼອດມື້ ຄອຍຮັບໄພ່ພົນຈຳນວນໜຶ່ງ ທີ່ບໍ່ເຊື່ອຟັງ ແລະ ຍັງດື້ດ້ານ. ເອເມນ. ຂອບຄຸນພະເຈົ້າ. ພີ່ນ້ອງນະ ເຮົາບໍ່ໄດ້ເຊື່ອພະເຈົ້ານະ. ອັນນີ້ພະເຈົ້າເຮົາຍັງດື້ຢູ່ນະ ຍັງດື້ດ້ານ ຍັງຕໍ່ສູ້ການປະກາດເລື່ອງຂອງພະເຈົ້າ. ເອເມນ. ບໍ່ສົນໃຈວ່າແມ່ນເຈົ້າຊິເປັນໃຜນະ ພີ່ນ້ອງ. ໃນພະຄຳພີຂໍ້ນີ້ກວມໄປໝົດ ແມ່ນທ່ານຊິໄປໂບດ ຫຼື ໄປວິຫານຫຍັງກໍແລ້ວແຕ່ ເປັນອາຈານຫຍັງກໍແລ້ວແຕ່ນະ ແຕ່ພະເຈົ້າຍັງຍື່ນມືຂອງເຮົາອອກຕະຫຼອດມື້ ຄອຍຮັບໄພ່ພົນຈຳນວນໜຶ່ງທີ່ບໍ່ເຊື່ອຟັງ ແລະ ດື້ດ້ານ. ເອເມນ. ຂອບຄຸນພະເຈົ້ານະ. ເວລານີ້ເປັນທີ່ພະເຈົ້າຍັງຍື່ນມືລໍຖ້າເຮົາຢູ່ນະ. ເອເມນ. ຂອບຄຸນພີ່ນ້ອງ. ພີ່ນ້ອງຢູ່ໃສດຽວນີ້? ຄິດເຖິງຜູ້ໜຶ່ງທີ່ຈະຕ້ອງຈາກເຮົາໄປນະ. ໃຜລະ? ຜູ້ທີ່ຕ້ອງຈາກພີ່ນ້ອງໄປນະ ມີຄົນໜຶ່ງນະ ເມື່ອເຂົາຈາກໄປນະ ພວກເຮົາກໍຫາຍໄປຈາກໂລກນີ້ຄືກັນ. ຄືຈິດວິນຍານທີ່ຢູ່ໃນເຮົານີ້ ວັນໜຶ່ງນະ ທ່ານກໍຕ້ອງຈາກເຮົາໄປນະ. ເຫຼືອໄວ້ແຕ່ຊາກອັນເນົ່າໆອັນນີ້ນະ ໄປຝັງໄວ້ໃນກະໂຫຼກຫີນຫຍັງກໍແລ້ວແຕ່ ລາຄາແພງໆ ທີ່ໄຮ້ປະໂຫຍດນະ. ເອເມນ. ຂອບຄຸນພະເຈົ້າ. ແຕ່ທ່ານຜູ້ມີຄຸນຄ່ານະ ທີ່ຮັບກຳຮັບເວນຂອງພວກເຮົານັ້ນ ໄດ້ຈາກເຮົາໄປ ຄືຈິດວິນຍານຂອງພວກເຮົານະ. ສະນັ້ນຈຶ່ງວ່າພະເຈົ້າກໍລໍຖ້າທ່ານຢູ່ດຽວນີ້ ລໍຄອຍທ່ານຢູ່. ເອເມນ. ຂອບຄຸນພະເຈົ້າ. ເຖິງແມ່ນເຮົາຈະດື້ດ້ານ ເຮົາຈະເປັນຫຍັງກໍແລ້ວແຕ່ ທີ່ບໍ່ເຊື່ອຟັງ ແຕ່ພະເຈົ້າກໍຍັງລໍຖ້າເຮົາຢູ່. ເອເມນ. ຂອບຄຸນພະເຈົ້າ. ດັ່ງນັ້ນຈຶ່ງວ່າ ເມື່ອຈັ່ງ ດ້ວຍເຫດນີ້ແຫຼະຈຶ່ງວ່າ ເຮົາຕ້ອງຕັດສິນໃຈເຊື່ອ. ການເຊື່ອພະເຈົ້າກໍບໍ່ຍາກພີ່ນ້ອງ. ຮັບຮູ້ເອົາພະເຢຊູຄຣິດວ່າເປັນພະຜູ້ໂຜດໃຫ້ພົ້ນ ແລະ ທ່ານກໍລອດແລ້ວນະ. ເອເມນ. ຂອບຄຸນພະເຈົ້າ. ເຊື່ອໃນອົງພະເຢຊູຄຣິດ ກໍພົ້ນແລ້ວນະ. ເອເມນ. ຂອບຄຸນພະເຈົ້າ. ດັ່ງນັ້ນ ມະນຸດໂລກຈະມີຄວາມພົ້ນໄດ້ ກໍຈັ່ງວ່າສິ່ງເຫຼົ່ານັ້ນມັນບໍ່ໄດ້ຢູ່ໄກເຮົາດອກ. ດຽວນີ້ຍັງຄິດວ່າຕ້ອງໄປຫາດອກໄມ້ ໄປຫາທູບຫາທຽນ ຫາຫຍັງກໍແລ້ວແຕ່ ມາຊິໄດ້ພົບ ຊິໄດ້ພົມ ໃຫ້ຈິດວິນຍານເຮົາພົ້ນຈັ່ງຊັ້ນຈັ່ງຊີ້ ຊິໄດ້ໄປສະຫວັນຈັ່ງຊັ້ນຊີ້ ບໍ່ຕ້ອງຫ່ວງພີ່ນ້ອງ. ຢ່າຄິດວ່າສິ່ງເຫຼົ່ານັ້ນນະ ຕົ້ນໄມ້ຄືດອກໄມ້ກໍຄືດອກໄມ້ ທູບທຽນຄືທູບທຽນ ແຕ່ສິ່ງທີ່ເຮັດໃຫ້ທ່ານພົ້ນໄປຫາພະເຈົ້າໄດ້ນະ ເໝືອນດັ່ງພະເຈົ້າກຳລັງລໍຖ້າເຮົາຢູ່. ສະນັ້ນເພື່ອໃຫ້ທ່ານຜູ້ທີ່ຈາກເຮົາໄປ ຄືວິນຍານທີ່ພະເຈົ້າປະທານໃຫ້ເຮົານັ້ນ ທີ່ເຮົາມີລົມຫັນໃຈຢູ່ທຸກວັນນີ້ນະ ຈະໄດ້ໄປຫາພະເຈົ້ານັ້ນ ກໍບໍ່ແມ່ນເລື່ອງອື່ນ. ບໍ່ແມ່ນເລື່ອງອື່ນ ບໍ່ແມ່ນເລື່ອງດອກໄມ້ ບໍ່ແມ່ນເລື່ອງທູບທຽນ ບໍ່ແມ່ນເລື່ອງຫຍັງກໍແລ້ວແຕ່ ພຽງແຕ່ໂຕທ່ານນະ ແລະ ຄຳທີ່ເວົ້າ ມັນຢູ່ໃນເຮົານີ້ນະ. ເອເມນ. ຂອບຄຸນພະເຈົ້ານະ. ດັ່ງນັ້ນໃນໂລມບົດທີ 10 ຂໍ້ທີ 8 ຈຶ່ງເວົ້າວ່າ ແຕ່ຄວາມຊອບທຳນັ້ນໄດ້ກ່າວວ່າ ກ່າວວ່າຢ່າງໃດ? ໄດ້ກ່າວວ່າ ຖ້ອຍຄຳນັ້ນຢູ່ໃກ້ເຈົ້າ ຢູ່ໃນປາກ ແລະ ຢູ່ໃນໃຈຂອງເຈົ້າ. ເອເມນ. ຂອບຄຸນພະເຈົ້າ. ນີ້ແຫຼະພີ່ນ້ອງ ມັນບໍ່ໄດ້ໃນຄວາມພົ້ນນະ ບໍ່ໄດ້ຢູ່ໄກນະ ນີ້ນະ ຢູ່ໃນປາກຫັ້ນນະ. ລະອາຍແທ້ບໍ່ເນາະ ເຊື່ອພະເຢຊູນະ? ເວົ້າ ຂ້ອຍເຊື່ອພະເຢຊູ ຂ້ອຍເປັນຄຣິສຕຽນ ລະອາຍແທ້ບໍ່? ລະອາຍບໍ່? ໂອ້ ພີ່ນ້ອງ ຢ່າລະອາຍນະ ຢ່າລະອາຍນະ. ເອເມນ. ຂອບຄຸນພະເຈົ້ານະ. ຕາຍໄປບໍ່ມີເສື້ອມີຜ້າ ຂ້ອຍລະອາຍຄົນເບິດ ບໍ່ຕ້ອງຫ່ວງນະ. ຕາຍເປັນກະດູກຫຼອນຢູ່ສົງຄາມກໍບໍ່ເຫັນເປັນຫຍັງນະ ແຕ່ວິນຍານນະ ທີ່ຕ້ອງໄປຕົກນະລົກນະ ເປັນຕາໜ້າລະອາຍນະ ໂຕນີ້ນະ. ເອເມນ. ຂອບຄຸນພະເຈົ້ານະ. ອັນນັ້ນສິ່ງໜຶ່ງວ່າມັນຢູ່ໃນປາກຫັ້ນນະ ມັນຢູ່ໃກ້ໆນີ້ແຫຼະ ໃຫ້ເວົ້ານະ ເວົ້າໄດ້ບໍ່? ໂອ້ ລອງບໍ່ໄດ້ແລ້ວ. ເວົ້າວ່າເປັນຄຣິສຕຽນກໍຍັງຍາກ ເວົ້າວ່າເປັນ ໂອ້ ຂ້ອຍເຊື່ອແລ້ວພະເຈົ້າກໍຍັງຍາກ. ນີ້ແຫຼະຈັ່ງວ່າ ຖ້ອຍຄຳນັ້ນຢູ່ໃກ້ເຈົ້າ ຢູ່ໃນປາກ ແລະ ຢູ່ໃນໃຈຂອງເຈົ້າ. ເອເມນ. ຢູ່ໃນໃຈນະ ບໍ່ຕ້ອງລະອາຍ ຕັດສິນໃຈເຊື່ອພະເຈົ້າ ພີ່ນ້ອງ. ເຊື່ອພະເຈົ້ານະ. ພະເຈົ້າເຊື່ອວ່າທ່ານນະ ເປັນຜູ້ບັງເກີດຈາກສີພະຫັດຂອງພະເຈົ້ານະ ແຕ່ພະເຈົ້າກັງວົນທີ່ວ່າທ່ານນັ້ນນະ ລືມທີ່ເກີດທີ່ມາຂອງທ່ານເວລານີ້ນະ ໄປຢູ່ກັບມານຊາຕານນະ ໄດ້ຫຼົງທາງກັບບ້ານນະ. ເອເມນ. ຂອບຄຸນພະເຈົ້າ. ທາງທີ່ທ່ານຈະຕ້ອງກັບບ້ານນະ ຄືໄປຫາພະເຈົ້າ ທ່ານບໍ່ມີທາງອື່ນນະ. ເອເມນ. ຂອບຄຸນນະ. ເມື່ອກັບໄປແລ້ວຈະໄປຢູ່ໃສລະພີ່ນ້ອງ? ຈະໄປຢູ່ນະລົກບໍ່? ບ່ອນພະເຈົ້າຈັດຕຽມໄວ້ໃຫ້ສຳລັບຄົນທີ່ບໍ່ເຊື່ອນະ ຄືນະລົກນະ. ເອເມນ. ຂອບຄຸນພະເຈົ້າ. ຜູ້ທີ່ເຊື່ອຈະໄປຢູ່ໃນອ້ອມອົກຂອງພະເຈົ້າ ຄືຢູ່ໃນແຜ່ນດິນສະຫວັນຂອງພະເຈົ້າ. ເອເມນ. ຂອບຄຸນພະເຈົ້າ. ຢ່າງໃດກໍວ່າ ຂໍ້ທີ 9 ວ່າ ຖ້ອຍຄຳ ຄືຖ້ອຍຄຳທີ່ກ່າວດ້ວຍຄວາມເຊື່ອ ທີ່ພວກເຮົາປະກາດຢູ່ນັ້ນ. ເອເມນ. ປະກາດດ້ວຍຄວາມເຊື່ອ ເລື່ອງຄວາມເຊື່ອຂອງມື້ນີ້ ກຳລັງປະກາດ ຜ່ານມາແລ້ວກໍປະກາດຢູ່ເວລານີ້. ເອເມນ. ຂອບຄຸນ. ຄືວ່າ ຈະຮັບດ້ວຍປາກຂອງເຈົ້າວ່າ ພະເຢຊູຄຣິດ ພະເຢຊູຊົງເປັນອົງພະຜູ້ເປັນເຈົ້າ ແລະ ໃນໃຈວ່າ ພະເຈົ້າໄດ້ຊົງໂຜດບັນດານໃຫ້ພະອົງຊົງຄືນຈາກຄວາມຕາຍແລ້ວ ກໍຈະພົ້ນ. ເອເມນ. ຂອບຄຸນພະເຈົ້າ ພີ່ນ້ອງ. ນີ້ແຫຼະພີ່ນ້ອງ ມັນຢູ່ໃນປາກນີ້ນະ. ບໍ່ຈຳເປັນດອກ. ເອົາທູບ ເອົາດອກໄມ້ທູບທຽນບໍ ຊີ້ນ ຕໍ່ໜ້າປ້າຕໍ່ໃຫຍ່ ໄປຖວາຍ ໄປເບີກ ໄປຫຍັງກໍແລ້ວ ບໍ່ແມ່ນເດ້ພີ່ນ້ອງ. ຊິເອົາເງິນໝົດເທົ່ານັ້ນເທົ່ານີ້ໄປໃຫ້ນັ້ນ ຈັ່ງຈະພົ້ນ ບໍ່ແມ່ນນະ. ນີ້ແຫຼະພີ່ນ້ອງ ງ່າຍທີ່ສຸດນີ້ ຢາກໄປສະຫວັນນະພີ່ນ້ອງ ບໍ່ຕ້ອງເຮັດຫຍັງດອກ. ບໍ່ຕ້ອງເຮັດເຂົ້າປຸ້ນ ບໍ່ຕ້ອງເຮັດເຂົ້າຫວານ ບໍ່ຕ້ອງເຮັດຫຍັງກໍແລ້ວແຕ່ນະ ບໍ່ຕ້ອງເຮັດເຂົ້າປາດເຂົ້າຫຍັງໄປດອກ. ໂອ້ ເຂົ້າປາດຂ້ອຍດີ ຂ້ອຍໄດ້ຈະໄດ້ໄປສະຫວັນ. ບ້າງຂ້ອຍໃຫຍ່ ຂ້ອຍຈະໄດ້ໄປສະຫວັນ. ບໍ່ຕ້ອງຄິດພີ່ນ້ອງ. ນີ້ແຫຼະຈັ່ງວ່າ ໃນຂໍ້ນີ້ວ່າ ຄືວ່າຖ້າເຈົ້າຮັບດ້ວຍປາກຂອງເຈົ້າວ່າພະເຢຊູຄຣິດເປັນອົງພະຜູ້ເປັນເຈົ້າ. ເອເມນ. ຂອບຄຸນພະເຈົ້າ. ຍອມຮັບພີ່ນ້ອງ ພະເຢຊູຄຣິດເປັນພະເມຊຍາ ເປັນພະສີອະລິເມດໄຕ ຜູ້ທີ່ມາບັງເກີດ ຜູ້ທີ່ມາໂຜດໂລກນີ້ໃຫ້ພົ້ນ ໃຫ້ມະນຸດໂລກໄດ້ພົ້ນນະ. ເທົ່ານັ້ນທ່ານກໍພົ້ນແລ້ວນະ. ເຊື່ອໃນພະເຢຊູຄຣິດນະ. ມານະມັດສະການພະເຈົ້າ ອະທິຖານ ເປັນຊົນຊາດຂອງພະເຈົ້າ ເຊື່ອໃນພະເຢຊູຄຣິດ ນີ້ທ່ານກໍພົ້ນແລ້ວນະ. ເອເມນ. ຂອບຄຸນພະເຈົ້າ. ຢ່າລືມນະ ເວົ້າມື້ນີ້ມາລືມມື້ອື່ນ ມື້ອື່ນບໍ່ແມ່ນ ເພາະວ່າມາໂບດເພາະວ່າ ໂອ້ ພະເຢຊູເປັນພະເຈົ້າ ອອກໄປນັ້ນ ພຸ້ນແຫຼະ ເງິນ 25 ໂດລາຕໍ່ຊົ່ວໂມງຂອງຂ້ອຍໄດ້ເປັນພະເຈົ້າ ຂ້ອຍບໍ່ວ່າອີກແລ້ວເດີ ມັນກໍໄປຍັງໄງນະ. ນີ້ນະ ທ່ານເວົ້າວ່າ ມາໂບດກໍເວົ້າພະເຢຊູເປັນພະເຈົ້າ ແລະ ເຊື່ອໃນຈິດໃຈວ່າພະເຈົ້າໄດ້ຊົງໂຜດບັນດານໃຫ້ພະອົງຊົງຄືນມາຈາກຕາຍແລ້ວ ເຈົ້າກໍຈະພົ້ນ. ນີ້ແຫຼະພີ່ນ້ອງ ມັນຄືຫົວໃຈນະ. ຢ່າລືມນະ ບໍ່ຕ້ອງເວົ້າແຕ່ປາກເດ້ ຫົວໃຈພ້ອມນະ. ໃຫ້ເຊື່ອວ່າພະເຢຊູເປັນພະເຈົ້ານະ ພະເຢຊູຟື້ນຈາກຄວາມຕາຍແລ້ວ ທ່ານກໍຈະພົ້ນນະ. ເອເມນ. ຂອບຄຸນພະເຈົ້າພີ່ນ້ອງ. ແຕ່ວ່າມະນຸດເຮົານີ້ບໍ່ແມ່ນວ່າເຮົາຈະເຮັດແນວນັ້ນ. ດັ່ງນັ້ນ ຂໍ້ທີ 10 ຈຶ່ງວ່າ ເຫດວ່າມະນຸດໄດ້ເຊື່ອກໍເຊື່ອດ້ວຍໃຈຂອງຕົນ ຈຶ່ງໄດ້ຊົງຖືວ່າເປັນຄົນຊອບທຳ ແລະ ໄດ້ຍອມຮັບກໍຍອມຮັບດ້ວຍປາກ ຈຶ່ງຖືຊົງໂຜດໃຫ້ພົ້ນ. ເອເມນ ຂອບຄຸນພະເຈົ້າ ພີ່ນ້ອງ. ບໍ່ແມ່ນສິ່ງອື່ນເດ້ພີ່ນ້ອງ ເຊື່ອດ້ວຍໃຈ ຮັບດ້ວຍປາກ ກໍເປັນຄົນຊອບທຳແລ້ວພີ່ນ້ອງ. ເຊື່ອພະເຢຊູຄຣິດນະ ເວົ້າອອກມາທາງໃຈພ້ອມນະ ຈະເປັນຄົນຊອບທຳ ເຊື່ອພະເຈົ້ານະ. ເອເມນ. ເວົ້າຢ່າງເຮັດແນວໜຶ່ງກໍບໍ່ໄດ້ນະ ຕົກນະລົກເດ້ພີ່ນ້ອງ. ເປັນຊັ້ນ ນະລົກບໍ່ມີກົງງິ້ວເດີ. ນະລົກບຶງໄຟເດ້ພີ່ນ້ອງ. ຖິ້ມລົງເຜົາໄໝ້ຢ່າງດຽວນະ. ເອເມນ ຂອບຄຸນພະເຈົ້າ. ອັນນີ້ແຫຼະຈັ່ງວ່າ ພະເຈົ້ານີ້ວ່າ ມື້ນີ້ນະ ຄືຜູ້ຂ້າໄດ້ເວົ້າໄວ້ໃນ ເປັນຄຳສຸດທ້າຍທີ່ບອກວ່າ ພະເຈົ້າກຳລັງຍື່ນມືລໍຖ້າທ່ານຢູ່. ຍື່ນມືຂອງເຮົາອອກຕະຫຼອດມື້ ຄອຍຮັບໃຜຄົນຈຳນວນໜຶ່ງທີ່ບໍ່ເຊື່ອຟັງ ແລະ ດື້ດ້ານ. ນີ້ແຫຼະ ພະເຈົ້າຍັງລໍຖ້າທ່ານຢູ່ ຍັງຍື່ນມືຢູ່ ຖ້າທ່ານຢູ່ໃນທຸກວັນນີ້ນະ. ຖ້າທ່ານບໍ່ທັນໄດ້ເຊື່ອພະເຈົ້ານະ ຕັດສິນໃຈເຊື່ອ. ນັບແຕ່ມື້ນີ້ນະ ຖ້າພີ່ນ້ອງໄດ້ຍິນສຽງປະກາດນີ້ແລ້ວ ບອກທຸກສິ່ງ ຄອບຄົວເຮືອນຊານ ລູກເຕົ້າ ໃຜກໍແລ້ວແຕ່ ຍາດຕິພີ່ນ້ອງ ບອກວ່າທ່ານໄດ້ເຊື່ອພະເຈົ້າແລ້ວ ຮັບເອົາພະເຢຊູແລ້ວ ມາເປັນພະຜູ້ໂຜດໃຫ້ພົ້ນ. ພະອົງນັ້ນແຫຼະຄືພະຜູ້ປະເສີດທີ່ໄດ້ມາບັງເກີດແລ້ວ ພີ່ນ້ອງ. ໂມທະນາສາທຸ ຂອບຄຸນສຳລັບທຸກສິ່ງ ສັນລະເສີນຂອບຄຸນພະເຈົ້າສຳລັບທຸກຢ່າງໃນວັນນີ້. ພະເຈົ້າໄດ້ຊົງໂຜດໃຫ້ພົ້ນ ພະເຈົ້າໄດ້ມາບັງເກີດໃນໂລກນີ້. ທຸກສິ່ງທີ່ເກີດຂຶ້ນໃນໂລກນີ້ເປັນສິ່ງທີ່ເຕືອນບອກວ່າ ພະອົງຈະກັບມາອີກ. ພະອົງຈະຢູ່ໃນໂລກນີ້ ມາປົກຄອງໂລກນີ້. ພະຜູ້ເປັນເຈົ້າເຮັດໃຫ້ທຸກຄົນທີ່ຕາຍກໍບັງເກີດຂຶ້ນມາອີກ. ຜູ້ທີ່ຕາຍແລ້ວ ຜູ້ທີ່ບໍ່ທັນໄດ້ໂລກນີ້ ກໍຈະໄດ້ໄປຢູ່ກັບພະເຈົ້າ ເຊື່ອໃນພະນາມຂອງພະເຈົ້າ. ພະເຈົ້າຈະເຮັດໃຫ້ທຸກສິ່ງເກີດຂຶ້ນມາໃນນາມຂອງພະອົງ ແລະ ທຸກຄົນຜູ້ທີ່ເຊື່ອ ແລະ ໄວ້ວາງໃຈໃນອົງພະເຢຊູຄຣິດຈະໄດ້ພົ້ນ. ສະນັ້ນ ຄວາມບາບຂອງເຮົາທີ່ມີຢູ່ ຖ້າເຮົາຮັບເຊື່ອພະເຈົ້າວັນນີ້ ພະເຈົ້າຈະຊຳລະລ້າງຄວາມຜິດຄວາມບາບເຮົາໃຫ້ກ້ຽງຂາວສະອາດເໝືອນດັ່ງສະໂນ. ວັນນີ້ກໍຂໍຂອບຄຸນພະອົງສຳລັບທຸກສິ່ງ. ຂໍພະເຈົ້າຈົ່ງອວຍພອນພີ່ນ້ອງຜູ້ທີ່ຟັງ ຜູ້ທີ່ແບ່ງປັນພະວັດຈະນະນີ້ ໂດຍການສົ່ງຄຳເທດສະໜາ ຫຼື ຫຍັງກໍແລ້ວແຕ່ ໃນການແບ່ງປັນພະວັດຈະນະຂອງພະເຈົ້າໄປເຖິງຍາດຕິພີ່ນ້ອງຂອງ ຂໍພະເຈົ້າຈົ່ງອວຍພອນທຸກໆຄົນ, ຄວາມພົ້ນຈົ່ງມີແກ່ທຸກໆຄົນທີ່ເຊື່ອ ແລະ ໄວ້ວາງໃຈໃນພະເຢຊູຄຣິດເຈົ້າ. ເອເມນ. ເອເມນ. ຂອບຄຸນພະເຈົ້າພີ່ນ້ອງ.